ກາບທັກທາຍສະບາຍດີເນາະ, ມື້ນີ້ຊິລົງມາຖ່າຍຄລິບເບິ່ງຂົວໄຊເສລະນອງ ສະພານໄມ້ໄລ່ພີ່ນ້ອງ. ກະເລີຍຝົນຕົກແຮງ ມັນກະເອົາໄປເຄິ່ງໜຶ່ງພີ່ນ້ອງ ຢູ່ຫວ່າງກາງ ເພາະວ່າມັນເອົາໄປນ້ຳແຮງ ຄືວ່າຝົນຕົກຫຼາຍເນາະ. ຂົວອັນບ້ານຕັງອາໄລມາຄ້າງໃສ່ ແລ້ວກະມັນອັດໃສ່ໜ້າຂົວພີ່ນ້ອງ ກະເລີຍນຳເອົາໄປເລີຍ ທັງຂົວສະພານໄມ້ຂ້າມສາຍເສລະນອງ ໃນໝູ່ບ້ານແກ້ງອາລ່ອງພີ່ນ້ອງ. ນີ້ຮອດຈຸດແລ້ວພີ່ນ້ອງ ຮອດຈຸດທີ່ມັນຂາດໄປພີ່ນ້ອງເອີຍ ບັກຍາວໆໜຶ່ງທີ່ບ່ອນມັນຂາດນະ. ນີ້ ມາຮັບຊົມນຳກັນເລີຍພີ່ນ້ອງເອີຍ ປະມານ 100 ປາຍແມັດພຸ້ນແຫຼະ ເພື່ອມັນຂາດ ເພື່ອມັນຂາດກະບໍ່ແມ່ນງ່າຍພີ່ນ້ອງເອີຍ. ຂາດຂົວມາແຕ່ເທິງພີ່ນ້ອງ ມັນໄຫຼໄປຕາມນ້ຳ ແລ້ວກະມັນອັດທາງໜ້າຂົວເສລະນອງບ້ານອາລ່ອງພີ່ນ້ອງ ກະເລີຍນ້ຳຊິໄຫຼລົງ ມັນກະອັດໜ້າ ນຳເອົາໄປທາງຂົວເຮົາເລີຍ ເພື່ອມັນຊິນຳເອົາໄປຢູ່ຫວ່າງກາງຫັ້ນນະ ກະບໍ່ແມ່ນງ່າຍພີ່ນ້ອງ. ນີ້ຝົນຟ້າອາກາດກະປະມານນີ້ແຫຼະພີ່ນ້ອງເອີຍ. ນ້ຳກະຂຸ່ນ ເພາະວ່າຍາມຝົນຕົກມັນກະຄືທຳມະຊາດແບບນີ້ແຫຼະພີ່ນ້ອງ ກະປະມານແບບເຢັນໆນີ້ແຫຼະ. ຍັງເຫຼືອເທົ່ານີ້ແຫຼະຂົວພີ່ນ້ອງ.